ສະບາຍດີ ສະຫວັດດີຄັບພີ່ນ້ອງຢູ່ທາງຢູທູບເນາະ. ມື້ນີ້ບ່າວໄຊກໍຊິມາເວົ້າເລື່ອງຂອງ ຮາຣູນ ໂຊໂຣ ເນາະພີ່ນ້ອງເນາະ ທີ່ວ່າເປັນຢູທູບເບີຢູ່ທາງຝັ່ງໄທເນາະ ທີ່ວ່າເພິ່ນໄດ້ໄປແບກເປ້ທ່ຽວຮອບໂລກເນາະ ຖືວ່າເພິ່ນໄປປະເທດຈໍເຈຍເນາະພີ່ນ້ອງເນາະ. ກັບໄປປະເທດຈໍເຈຍໃນເທື່ອນີ້ກໍຖືວ່າບໍ່ມີວັນຫວນກັບຄືນມາເນາະ. ຕອນທີ່ວ່າເພິ່ນຊິໄປເນາະ ວັນທີ 13 ເພິ່ນໄດ້ໄປທ່ຽວຢູ່ທີ່ປະເທດໄທ ບ່ອນທີ່ວ່າທຸລະກັນດານ ບ່ອນທີ່ວ່າໄຟຟ້າບໍ່ເຖິງ ສັນຍານອິນເຕີເນັດບໍ່ມີ. ຫຼັງຈາກນັ້ນແລ້ວເນາະ ບ່າວໄຊຊິມາເວົ້າສູ່ຟັງ ເພິ່ນກໍເລີຍເດີນທາງໄປປະເທດຈໍເຈຍໃນວັນທີ 13 ເດືອນ 7 ເນາະ ປີ 69 ນັ້ນເອງເນາະພີ່ນ້ອງເນາະ. ຫຼັງຈາກເພິ່ນເດີນທາງໄປເນາະ ທາງຍາດ ຫຼືວ່າອ້າຍກໍໄດ້ມີການຕິດຕໍ່ຫາ ເພາະວ່າການຕິດຕໍ່ຫາຮາຣູນ ໂຊໂຣ ເນາະ ຫຼືວ່ານ້ອງຮາຣູນນີ້ ເວລາເພິ່ນໄປທ່ຽວໃນສະຖານທີ່ໃດກໍຕາມເນາະ ເພາະວ່າເພິ່ນໄປໃນຫຼາຍໆປະເທດ ເພິ່ນໄປກໍຖືວ່າຮອບໂລກວ່າຊັ້ນຊະ. ເວລາເພິ່ນໄປ ຍາດ ຫຼືວ່າຍາຍຕິດຕໍ່ເພິ່ນ ເພິ່ນໄດ້ເນາະ ທຸກໆເທື່ອແມ່ນຕິດຕໍ່ເພິ່ນໄດ້. ເວລາເພິ່ນຊິໄປໃນສະຖານທີ່ທີ່ມັນບໍ່ມີສັນຍານ ເພິ່ນກໍຊິບອກລ່ວງໜ້າ ກໍບໍ່ໃຫ້ຄົນທາງບ້ານນັ້ນເປັນຫ່ວງ. ເວລາຕິດຕໍ່ບໍ່ໄດ້ ກໍຄືເພິ່ນຢູ່ໃນສະຖານທີ່ທີ່ບໍ່ມີສັນຍານປະມານ 1 ວັນ ຫຼືວ່າ 2-3 ວັນ ກໍຊິມີການຕິດຕໍ່ໄດ້ເນາະ. ບັດນີ້ ແຕ່ວ່າເພິ່ນໄປໃນຄາວນີ້ ໄປໃນເທື່ອນີ້ເນາະ ໃນມື້ວັນທີ 13 ໄປຮອດຈໍເຈຍ ໄປຮອດຈໍເຈຍແລ້ວກໍພັກຢູ່ທີ່ໂຮງແຮມແຫ່ງໜຶ່ງເນາະ ຢູ່ໃນປະເທດຈໍເຈຍນັ້ນນະພີ່ນ້ອງເນາະ ຢູ່ທີ່ເມືອງຫຼວງຂອງຈໍເຈຍເນາະພີ່ນ້ອງເນາະ. ຫຼັງຈາກໄປແລ້ວເນາະ ວັນທີ 13 ແຊັດຫາຈົນຮອດວັນທີ 18 ກໍບໍ່ຕອບວ່າຊັ້ນຊະ. ເພາະວ່າຕອນນີ້ເພິ່ນ ຕອນທີ່ວ່າຢູ່ໃນແຊັດ ເພິ່ນບອກວ່າ ຕອນນີ້ກໍຖືວ່າຮອດຈໍເຈຍນານໆແລ້ວ ຖ້າວ່າງກໍຊິໂທຫາ ທາງຮາຣູນແຊັດກັບອ້າຍວ່າຊັ້ນຊະ. ຫຼັງຈາກນັ້ນນະ ພີ່ຊາຍ ຫຼືວ່າອ້າຍເນາະ ກໍແຊັດຫາໃນຊ່ວງວັນທີ 18 ກໍບໍ່ຕອບ ຈົນຜ່ານມາຮອດວັນທີ 28 ຈົນໄດ້ໂພສລົງໃນໂຊຊຽວວ່າ ຕອນນີ້ຕິດຕໍ່ຮາຣູນບໍ່ໄດ້ເນາະ ເປັນຫ່ວງຮາຣູນຫຼາຍ ທັງຄອບຄົວ ແລ້ວກໍທັງແມ່ໃຫຍ່ ທັງຍາຍວ່າຊັ້ນຊະ. ທັງຍາຍກໍເປັນຫ່ວງຫຼານຫຼາຍ ແລ້ວກໍອ້າຍກໍເປັນຫ່ວງນ້ອງຊາຍທີ່ວ່າໄປຂາດການຕິດຕໍ່ແບບນີ້ ຖືວ່າເປັນ 10 ປາຍວັນເນາະພີ່ນ້ອງເນາະ ກໍຄືເຄິ່ງເດືອນ 15 ວັນນັ້ນເອງ. ຕັ້ງແຕ່ວັນທີ 13 ຫາວັນທີ 29 ຫຼືວ່າວັນທີ 29 ຫຼັງຈາກຕິດຕໍ່ບໍ່ໄດ້ແບບນັ້ນແລ້ວເນາະພີ່ນ້ອງ ບັດນີ້ລາວກໍເລີຍເອົາລົງໃນໂຊຊຽວ ໂພສລົງໃນໂຊຊຽວ ກໍເປັນຂ່າວກັນດັ່ງທີ່ວ່າເຮົາໄດ້ເຫັນ ດັ່ງທີ່ວ່າເຮົາໄດ້ຮູ້ຂ່າວກັນໃນຕອນນີ້ເນາະພີ່ນ້ອງເນາະ ວ່າຮາຣູນໄດ້ຫາຍໂຕໄປເນາະ. ແຕ່ວ່າປັດຈຸບັນນີ້ກໍຖືວ່າເພິ່ນໄດ້ຈາກເຮົາໄປໂດຍທີ່ບໍ່ມີວັນຫວນກັບຄືນມາ. ແລ້ວກໍບ່າວໄຊຊິມາເວົ້າ ແລ້ວກໍໃຫ້ພີ່ນ້ອງຟັງນຳກັນເນາະ ຢູ່ໃນຢູທູບ ບ່າວໄຊກໍຊິມາເວົ້າໃຫ້ລະອຽດເນາະ. ຫຼັງຈາກທີ່ວ່າຫາຍໂຕໄປເນາະ ໂພສລົງແລ້ວກໍມີການຕາມຫາກັນໃນຫຼາຍໆຊ່ອງທາງວ່າຊັ້ນຊະ ຈົນເປັນຂ່າວໂດ່ງດັງທົ່ວປະເທດໄທເນາະ. ກໍຖືວ່າໃນຫຼາຍປະເທດກໍຊິໄດ້ຮູ້ຄືກັນເນາະ ລາງເທື່ອປະເທດລາວເຮົາກໍໄດ້ຮັບຮູ້ ແລ້ວກໍຫຼາຍໆຄົນທີ່ວ່າເປັນ FC ເພິ່ນເນາະ ເພິ່ນເປັນຢູທູບເບີທີ່ດັງທີ່ສຸດ ແລ້ວກໍເປັນດວງຕາຂອງເຮົາອີກດວງຕາໜຶ່ງ ກໍຄືບ່ອນໃດທີ່ວ່າເຮົາບໍ່ໄດ້ເຫັນ ບ່ອນໃດທີ່ວ່າມັນເປັນຕາເຂົ້າບໍ່ເຖິງ ແຕ່ວ່າເພິ່ນພາເຮົາໄປເບິ່ງ ເພິ່ນພາເຮົາໄປຊົມ ເພິ່ນພາເຮົາໄປເຫັນ ເຮົາກໍໄດ້ເປັນໜຶ່ງໃນນັ້ນເນາະ ກໍຄືນ້ອງຮາຣູນ ໂຊໂຣ ເນາະ ນັ້ນເອງເນາະ ທີ່ວ່າເພິ່ນເປັນສາຍຢູທູບເບີທ່ອງທ່ຽວ ແລ້ວກໍເຮັດຄອນເທັນໃຫ້ເຮົາໄດ້ເບິ່ງໄດ້ຮັບຊົມວ່າຊັ້ນຊະ. ຫຼັງຈາກນັ້ນແລ້ວເນາະພີ່ນ້ອງເນາະ ຫຼັງຈາກທີ່ວ່າຕິດຕໍ່ເພິ່ນບໍ່ໄດ້ເປັນຂ່າວກັນເນາະ ອ້າຍເພິ່ນກໍ ພີ່ຊາຍເພິ່ນກໍໄດ້ແຊລົງ ເພື່ອວ່າໃຫ້ຊາວເນັດ ຫຼືວ່າໂຊຊຽວນີ້ເປັນກຳລັງໃນການຕາມຫາ. ຫຼັງຈາກນັ້ນແລ້ວຮອດວັນທີ 29 ເນາະ 29 ກໍຄືເພຈອາສາພາຫຼົງ ເພິ່ນກໍໄດ້ໂພສລົງເນາະພີ່ນ້ອງເນາະ ໂພສລົງວ່າໄດ້ພົບຮ່າງຂອງຮາຣູນແລ້ວ ຮາຣູນແລ້ວຢູ່ທີ່ໂຮງແຮມເນາະ ກໍຖືວ່າຮ່າງນັ້ນໄດ້ເສຍຊີວິດ ໄດ້ຈາກເຮົາໄປແລ້ວເນາະ ໄດ້ຈາກເຮົາໄປແລ້ວ. ຫຼັງຈາກນັ້ນກໍເລີຍສືບຖາມມາເລີຍເນາະພີ່ນ້ອງ ຈົນຮອດປັດຈຸບັນນີ້ວັນທີ 30 ເພາະວ່າຕຳຫຼວດເຂົາໄດ້ພົບຮ່າງຂອງຮາຣູນຕັ້ງແຕ່ມື້ວັນທີ 14 ພີ່ນ້ອງ ວັນທີ 14. ບ່າວໄຊຊິອະທິບາຍການທີ່ເຮົາເຂົ້າໄປຢູ່ໃນໂຮງແຮມເນາະພີ່ນ້ອງ ຫຼືວ່າເຂົ້າໄປຢູ່ໃນບ້ານພັກ ສະຖານທີ່ໃດສະຖານທີ່ໜຶ່ງເນາະ ເວລາເຮົາເຂົ້າໄປເຊັກອິນເຂົ້າໄປເນາະພີ່ນ້ອງເນາະ ເຊັກອິນເຂົ້າໄປ ຫຼືວ່າເຮົາຈ່າຍຄ່າຫ້ອງເຂົາແລ້ວ ເຂົາກໍຊິເອົາກະແຈໃຫ້ເຮົາເຂົ້າໄປໄຂຫ້ອງ ເພື່ອເຮົາຊິຢູ່ຊິນອນໃນຄືນໜຶ່ງວ່າຊັ້ນຊະ ເຮົາເຊົ່າຄືນໜຶ່ງເນາະ. ຖ້າວ່າເຮົາເຊົ່າໃນຄືນໜຶ່ງ ເມື່ອຮາຣູນ ຫຼືວ່ານ້ອງຮາຣູນລາວເຂົ້າໄປເຊົ່າພັກຢູ່ໃນສະຖານທີ່ທີ່ນັ້ນແລ້ວ ຫຼັງຈາກທີ່ວ່າລາວເຊົ່າພັກແລ້ວ ບັດນີ້ລາວເຂົ້າໄປນອນຢູ່ຫັ້ນແລ້ວເນາະ ຖ້າວ່າມື້ອື່ນມາເນາະພີ່ນ້ອງເນາະ ຖ້າວ່າສົມມຸດວ່າຄືເຮົາເຂົ້າໄປພັກນີ້ນະ ຖ້າວ່າເຮົາບໍ່ໄຂປະຕູອອກມາ ເຮົາບໍ່ໄຂປະຕູອອກມາ ຫຼືວ່າເຮົາຍັງຢູ່ໃນຫ້ອງຢູ່ ພະນັກງານໃນໂຮງແຮມນັ້ນ ຫຼືພະນັກງານຢູ່ທີ່ບ້ານພັກນັ້ນ ເພິ່ນກໍຊິໄປເຄາະປະຕູເຮົາ ແລ້ວກໍໄປບອກເຮົາວ່າຮອດເບິດເວລາແລ້ວເດີ ຊິເຊົ່າຕໍ່ບໍ່? ຖ້າວ່າບໍ່ເຊົ່າຕໍ່ນີ້ກໍອອກໄປ ຖ້າວ່າຊິເຊົ່າຕໍ່ກໍຈ່າຍເງິນຕື່ມວ່າຊັ້ນຊະ. ເຈົ້າຂອງໂຮງແຮມເຂົາຍ່ອມຮູ້ ພີ່ນ້ອງເອີຍ ເຂົາຍ່ອມຮູ້ວ່າຮາລຸນນີ້ເສຍຊີວິດຕອນໃດເນາະ ກໍຄືເພິ່ນເສຍຊີວິດຕອນມື້ວັນທີ 14 ຫຼັງຈາກເພິ່ນໄປນອນວັນທີ 13 ຕອນກາງຄືນ. ບາດນີ້ກາງຄືນມາເພິ່ນ ອື່ນຕໍ່ເຊົ້າມາພະນັກງານກໍເຂົ້າໄປເຫັນວ່າຊັ້ນ ກໍເລີຍແຈ້ງຕຳຫຼວດ ແຈ້ງຕຳຫຼວດວ່າມີຄົນເສຍຊີວິດເປັນຄົນຊາວໄທ. ແນ່ນອນວ່າເພິ່ນຍ່ອມມີພາສະປອດ ແລ້ວກໍວີຊາອີ່ຫຍັງຕ່າງໆ ທີ່ວ່າເອກະສານຄົບຖ້ວນເນາະ. ຫຼັງຈາກທີ່ວ່າເພິ່ນ ທາງໂຮງແຮມແຈ້ງທາງຕຳຫຼວດ ຕຳຫຼວດກໍມາເບິ່ງນະ ມາເບິ່ງແລ້ວກໍ ຫຼັງຈາກນັ້ນກໍນຳຮ່າງຂອງຮາລຸນນີ້ໄປໄວ້ຢູ່ທີ່ໂຮງພະຍາບານ ອີກໂຮງພະຍາບານໜຶ່ງ ເອົາອອກຈາກໂຮງແຮມນັ້ນ ແຕ່ວ່າເຂົາບໍ່ຍອມແຈ້ງ ບໍ່ຍອມແຈ້ງມາທາງຝັ່ງໄທ ຫຼືວ່າທາງສະຖານທູດທີ່ວ່າຢູ່ໃກ້ໆ ຄືສະຖານທູດໄທຢູ່ໃກ້ໆກັບປະເທດຈໍເຈຍ ນັ້ນກໍຄືຕຸລະກີເນາະ ປະເທດຕຸລະກີທີ່ວ່າມີສະຖານທູດໄທ ແຕ່ວ່າເຂົາບໍ່ແຈ້ງ ແລ້ວເຂົາກໍງຽບມິດໄປເລີຍ ຈົນກວ່າວ່າໂລກໂຊຊຽວມັນຫຼັ່ງຂຶ້ນມານະ ເຂົາສືບສວນ ຫຼືວ່າເຂົາຕາມຫາ ຈົນຄົນຢູ່ໃນຈໍເຈຍມານຳຫາ ຈຶ່ງຮູ້ສາເຫດວ່າຮາລຸນນີ້ໄດ້ເສຍຊີວິດແລ້ວ. ແຕ່ວ່າທາງຕຳຫຼວດເປັນຫຍັງເຂົາຄືບໍ່ແຈ້ງ ຈົນເຂົ້າ 15 16 ວັນວ່າຊັ້ນຊະ 15 16 ວັນໃນການເສຍຊີວິດຂອງຮາລຸນ ແຕ່ວ່າຕຳຫຼວດເຂົາບໍ່ແຈ້ງບໍ່ຫຍັງເລີຍຫັ້ນນະ. ນີ້ຄືເປັນຂໍ້ທີ່ວ່າເຂົາຕັ້ງຂໍ້ສົງໄສ ແລ້ວກໍເຂົາຕັ້ງຄຳຖາມຫຼາຍເນາະ ເຂົາຕັ້ງຄຳຖາມຫຼາຍເນາະ ຢູ່ໃນໂຊຊຽວນະ ເປັນຫຍັງຄືບໍ່ແຈ້ງ ເປັນຫຍັງຄືວ່າປິດບັງ ຫຼືວ່າອຳພາງໄວ້ປະມານນີ້ເນາະ. ແຕ່ວ່າບ່າວໄຊກໍຄິດວ່າມີຂໍ້ສົງໄສໃນຫຼາຍໆຢ່າງຫັ້ນນະ ແລ້ວກໍເຄສຂອງນ້ອງຮາລຸນນີ້ກໍຖືວ່າສະເທືອນໃຈເບິດທຸກໆຄົນເນາະ ຄືສະເທືອນໃຈເບິດທຸກໆຄົນ. ແຕ່ວ່າເພິ່ນແຈ້ງມາວ່າຮາລຸນນີ້ແມ່ນຄໍຕໍ່ໆ ວ່າຊັ້ນຊະ ກໍຄືຈົບຊີວິດຕົວເອງເນາະພີ່ນ້ອງເນາະ ຕາມທີ່ວ່າມາດຕາ 115 ຂອງເພິ່ນຫັ້ນນະ. ແຕ່ວ່າມັນກໍ ສຳລັບບ່າວໄຊຄິດມັນກໍບໍ່ສົມເຫດສົມຜົນເນາະ. ແລ້ວກໍມີຫຼາຍໆຄົນທີ່ວ່າອາໄສຢູ່ໃນປະເທດຈໍເຈຍ ຄົນໄທທີ່ວ່າອາໄສຢູ່ໃນປະເທດຈໍເຈຍ ເຂົາກໍໄດ້ມາເລົ່າປະສົບການສູ່ຟັງວ່າ ຖືກເຫດການແບບນີ້ແບບນີ້ຫັ້ນນະ. ແຕ່ວ່າເຂົານະນຳເອົາຮ່າງຂອງເອື້ອຍລາວນີ້ໄປລອງໄວ້ ຈົນກວ່າຂ່າວມັນຊິຊາ ຂ່າວມັນຊິງຽບລົງ ເຂົາຈຶ່ງຄ່ອຍສົ່ງວ່າຊັ້ນຊະ. ແຕ່ວ່າສຳລັບບ່າວໄຊເຮັດແບບນີ້ກໍຖືວ່າມັນກໍອຳພາງກັນໄວ້ວ່າບໍ່ໃຫ້ເຂົາຮູ້ ບໍ່ແຈ້ງຍາດວ່າຊັ້ນຊະ. ແທນທີ່ຊິແຈ້ງຍາດເນາະພີ່ນ້ອງເນາະ ປະເທດຕໍ່ປະເທດກໍຄວນແຈ້ງຕໍ່ກັນ ເພາະວ່າປັດຈຸບັນນີ້ໂລກໂຊຊຽວມັນກໍໄວເນາະ ຖ້າວ່າເພິ່ນແຈ້ງ ເຮົາກໍຊິຮັບຮູ້ໄວວ່າຊັ້ນຊະ. ອັນນີ້ຈົນ 10 ປາຍວັນແລ້ວເນາະພີ່ນ້ອງເນາະ ເຄິ່ງເດືອນວ່າຊັ້ນຊະ ທີ່ວ່າລາວຈາກເຮົາໄປໂດຍທີ່ວ່າບໍ່ມີວັນຫວນກັບຄືນມາເນາະ. ຈົນໂລກໂຊຊຽວສະໜັ່ນຫວັ່ນໄຫວ ເຂົາແຊກັນໃນໂລກໂຊຊຽວຫຼາຍເນາະພີ່ນ້ອງເນາະ. ແຕ່ວ່າເຫດການນີ້ກໍຖືວ່າສະເທືອນໃຈສຸດໆເນາະ ນ້ອງຮາລຸນນະພີ່ນ້ອງ. ຫຼາຍໆຄົນກໍຊິຕິດຕາມເພິ່ນເນາະ ເພາະວ່າເພິ່ນເປັນດວງຕາຂອງເຮົາອີກດວງຕາໜຶ່ງ ທີ່ວ່າພາເຮົາໄປເບິ່ງໃນສະຖານທີ່ທີ່ເຮົາບໍ່ເຄີຍເຫັນ. ເພາະວ່າຊ່ອງເພິ່ນເປັນຊ່ອງທີ່ວ່າດັງເນາະພີ່ນ້ອງເນາະ ຄົນຕິດຕາມເປັນລ້ານຊັບແລ້ວຕອນນີ້ເນາະ. ບາດນີ້ຫຼັງຈາກນັ້ນແລ້ວເນາະພີ່ນ້ອງເນາະ ບາດນີ້ຫຼັງຈາກທີ່ວ່າຮູ້ຂ່າວວ່າຮາລຸນເພິ່ນເສຍຊີວິດແລ້ວ ຕອນນີ້ກໍຄືວັນທີ 30 ເນາະ ຖືວ່າຜ່ານໄປຫຼາຍໆວັນແລ້ວ ແລ້ວກໍຊິມີການນຳເອົາຮ່າງຂອງຮາລຸນກັບມາປະເທດໄທໃຫ້ໄວທີ່ສຸດ. ແລ້ວກໍຄຸນໜຸ່ມກັນໄຊເນາະ ເພິ່ນເປັນຄົນທີ່ວ່າອາສາເນາະພີ່ນ້ອງເນາະ ຊິນຳຮ່າງ ຫຼືວ່າຮັບພາລະກ່ຽວກັບເລື່ອງການໃຊ້ຈ່າຍຈັ່ງຊີ້ເນາະ ການໃຊ້ຈ່າຍ ແລ້ວກໍໃນຫຼາຍຢ່າງ ເພາະວ່າປະເທດຈໍເຈຍກັບປະເທດໄທມັນຫ່າງກັນເນາະ ຜ່ານຫຼາຍໆປະເທດເນາະ. ເພາະວ່າຄຸນໜຸ່ມກັນໄຊເພິ່ນກໍບອກວ່າ ບໍ່ໃຫ້ໄປກູ້ໜີ້ຢືມສິນ ບໍ່ໃຫ້ບໍລິຈາກອີ່ຫຍັງນະ ເພິ່ນຊິຮັບພາລະເບິດ ແລ້ວກໍຊິນຳເອົາຮ່າງຂອງຮາລຸນກັບມາປະເທດໄທໃຫ້ໄວທີ່ສຸດ. ເພາະວ່າຮ່າງກາຍເນາະ ທີ່ວ່າຕາມທີ່ຕຳຫຼວດເພິ່ນໄດ້ບອກມາເນາະ ເພິ່ນໄດ້ເວົ້າມາວ່າຮ່າງກາຍຂອງຮາລຸນນີ້ບໍ່ມີບາດເຈັບ ບໍ່ມີການຕໍ່ສູ້ອີ່ຫຍັງກັນເນາະ. ຄາດວ່າເພິ່ນຊິຈາກໄປແບບສະຫງົບວ່າຊະ ຄືແບບວ່າຈາກໄປໄຫຼໄປເລີຍ ແບບນີ້ນີ້ນະ. ບາດນີ້ຊັບສິນສົມບັດຫຍັງແມ່ນຍັງເບິດທຸກຢ່າງເນາະ ຍັງເບິດທຸກຢ່າງ. ແຕ່ວ່າສຳລັບບ່າວໄຊຄິດວ່າ ຄັນວ່າຈາກໄປແບບນັ້ນເນາະ ເປັນຫຍັງຄືທາງໂຮງແຮມຫຍັງຄືບໍ່ແຈ້ງບອກວ່າຊັ້ນຊະ ຫຼືວ່າຢ້ານເສຍຊື່ໂຮງແຮມເພິ່ນບໍ່ ຢ້ານບໍ່ມີຄົນມາພັກບໍ່ ຈັ່ງຊີ້. ສຳລັບບ່າວໄຊຄິດເນາະ ກໍຄວນແຈ້ງບອກກັນວ່າຊັ້ນຊະ ເພາະວ່າເລື່ອງ ເລື່ອງການຈາກໄປ ຊີວິດທັງຊີວິດນີ້ ມັນບໍ່ແມ່ນເລື່ອງງ່າຍໆເນາະ ພີ່ນ້ອງເນາະ, ມັນເປັນເລື່ອງໃຫຍ່ເນາະ, ມັນເປັນເລື່ອງເຖິງແກ່ຊີວິດວ່າຊັ້ນຊະ. ຖາມວ່າລັດຈໍເຈຍນີ້ປອດໄພບໍ່? ຫຼາຍໆຄົນເຂົາກໍວ່າບໍ່ປອດໄພເນາະ, ບໍ່ປອດໄພເດ້ ສຳລັບຄົນທີ່ວ່າເຂົາເຄີຍໄປຢູ່ ເຂົາເວົ້າສູ່ຟັງ ປະສົບການທີ່ວ່າ ບຸກຄົນທີ່ວ່າເຂົາເຄີຍແບກເປ້ທ່ຽວເນາະ, ແບກເປ້ທ່ຽວຄົນດຽວວ່າຊັ້ນຊະ, ມັນກໍມີຄວາມສ່ຽງ ແຕ່ວ່າເປັນສະຖານທີ່ທີ່ວ່າສວຍສົດງົດງາມ ຄືກັນກັບເຮົາຫຼຸດເຂົ້າໄປໃນອີກມິຕິໜຶ່ງຂອງໂລກວ່າຊັ້ນຊະ, ດັ່ງທີ່ເຮົາເຫັນລາວຖ່າຍລົງຢູ່ໃນຄລິບຫັ້ນແຫຼະພີ່ນ້ອງ, ຢູ່ທີ່ປະເທດຈໍເຈຍນະ. ແຕ່ວ່າສຳລັບບ່າວໄຊຄິດເນາະ ເລື່ອງນີ້ກໍຖືວ່າເຮົາກໍມາລໍຕິດຕາມເບິ່ງເນາະວ່າ ເຫດການຕໍ່ໄປຊິເປັນຈັ່ງໃດ. ຜູ້ທີ່ວ່າໜ້າເຫັນໃຈທີ່ສຸດກໍຄືຄຸນຍາຍຂອງນ້ອງຮາຣູນ ໂຊໂຣເນາະ ພີ່ນ້ອງເນາະ, ນ້ອງຮາຣູນ ຄຸນຍາຍຂອງລາວເປັນຄົນທີ່ວ່າລ້ຽງລາວມາຕັ້ງແຕ່ນ້ອຍເນາະ, ເພາະວ່າລາວກໍສູ້ຊີວິດມາເນາະ ບາກບັ່ນ, ລາວເປັນ ເກີດໃນຄອບຄົວທີ່ວ່າທຸກຍາກ ແຕ່ວ່າກໍສູ້ຊົນ ເພາະວ່າຄອບຄົວທຸກຍາກ ຊິມີຄືເຂົາ ຕ້ອງອາໄສການຮຽນ ຕ້ອງອາໄສການສຶກສາ ຕ້ອງອາໄສການສຶກສາເພື່ອວ່າຊິຜັກດັນໃຫ້ຊີວິດນີ້ດີຂຶ້ນວ່າຊະ. ລາວກໍໄດ້ຮຽນ ໄດ້ສອບຈົນໄດ້ເປັນບັນດິດເນາະ ຈຸລາລົງກອນເນາະ, ເປັນນັກຮຽນຂອງຈຸລາລົງກອນ ແລ້ວກໍໄດ້ເປັນບັນດິດ ໄດ້ທຶນໃນການຮຽນ ເພາະວ່າລາວເປັນຄົນຮຽນເກັ່ງ ແລ້ວກໍຕັ້ງໃຈຮຽນ ເປັນຄົນກະຕັນຍູກະຕະເວທີວ່າຊັ້ນຊະ. ແລ້ວກໍເປັນຄົນທີ່ວ່າຮັກຍ່າສຸດໆວ່າຊັ້ນຊະ, ກໍຄືຮັກຍາຍວ່າຊັ້ນຊະ, ຮັກຍາຍສຸດໆ. ລາວເປັນຄົນກາລະສິນເນາະ, ແລ້ວກໍເງິນທີ່ວ່າລາວເກັບມາເພື່ອວ່າຊິແບກເປ້ໃນການເດີນທາງ ໃນການທ່ອງທ່ຽວ ຕັ້ງແຕ່ຮຽນມາຈົນຈົບເນາະ, ເກັບມື້ລະ 100 200 ຈົນໄດ້ເງິນເປັນ 400,000 ບາດເນາະ, ຈຶ່ງໄດ້ຕັດສິນໃຈອອກທ່ອງທ່ຽວວ່າຊັ້ນຊະ ຕາມຄວາມຝັນຂອງຕົວເອງທີ່ວ່າຕັ້ງໃຈໄວ້. ລາວກໍເວົ້າພາສາອັງກິດເກັ່ງ ຕັດຕໍ່ຄລິບເກັ່ງເນາະ, ຫຼືວ່າພາກສຽງໃນຄລິບນີ້ລື່ນໄຫຼຟັງສະບາຍ. ສຳລັບບ່າວໄຊຄິດເນາະ ບຸກຄົນແບບນີ້ເປັນຄົນທີ່ວ່າຫາໄດ້ຍາກວ່າຊັ້ນຊະ, ບຸກຄົນທີ່ວ່າເຮັດໃຫ້ເຮົາເຫັນໃນສິ່ງທີ່ວ່າບໍ່ເຄີຍເຫັນ ແລ້ວກະເປັນບຸກຄົນທີ່ວ່າມີຄວາມຮູ້ຄວາມສາມາດວ່າຊັ້ນຊະ, ຫາຄົນປຽບໄດ້ຍາກວ່າຊັ້ນຊະ. ສຳລັບເຮົາເສຍດາຍຫຼາຍເນາະ, ເສຍດາຍຄວາມເກັ່ງ ເສຍດາຍຄວາມຮູ້ ເສຍດາຍຄວາມກະຕັນຍູ ເສຍດາຍເບິດທຸກຢ່າງວ່າຊັ້ນຊະ. ເສຍດາຍທີ່ວ່າລາວຈາກເຮົາໄປໄວຫັ້ນນະ, ອາຍຸລາວກໍຍັງບໍ່ທັນຫຼາຍ ແຕ່ວ່າລາວຈາກໄປແບບທີ່ວ່າບໍ່ມີວັນຫວນກັບຄືນມາ. ອັນນີ້ບ່າວໄຊກໍຮູ້ສຶກເສຍໃຈນຳຫຼາຍທີ່ສຸດເນາະ, ຫຼາຍໆຄົນກໍທີ່ວ່າໄຫ້ນຳລາວຫັ້ນນະ, ໄຫ້ນຳລາວ ເພາະວ່າລາວຈາກໄປ ເພາະວ່າທຸກຄົນກໍເປັນ FC ບາງຄົນກໍບໍ່ເຄີຍໄຫ້ ເຖິງວ່າຊິບໍ່ແມ່ນອ້າຍເອື້ອຍນ້ອງ ແຕ່ວ່າກໍໄດ້ນ້ຳຕາໄຫຼນຳ ເພາະວ່າລາວເປັນຄົນດີ. ຍາຍກໍວ່າເປັນຄົນດີ ເປັນຄົນບໍ່ມີພິດບໍ່ມີໄພວ່າຊັ້ນຊະ, ເປັນຄົນບໍ່ຮ້າຍກັບຜູ້ໃດ, ເທວະດາຍ່ອມຄຸ້ມຄອງ. ຍາຍກໍເລີຍອະທິຖານວ່າ ຂໍໃຫ້ເລື່ອງນີ້ບໍ່ແມ່ນເລື່ອງຈິງວ່າຊັ້ນຊະ ຕອນທີ່ວ່າໄດ້ຍິນຂ່າວຫັ້ນນະ. ແຕ່ວ່າສຸດທ້າຍທາງສະຖານທູດເຂົາກໍແຈ້ງການມາເນາະ ພີ່ນ້ອງເນາະ, ເຂົາກໍແຈ້ງການມາວ່າເລື່ອງນີ້ເປັນເລື່ອງຈິງວ່າຊັ້ນຊະ. ຮາຣູນ ໂຊໂຣ ນີ້ແມ່ນໄດ້ເສຍຊີວິດແລ້ວຕັ້ງແຕ່ວັນທີ 14 ນີ້ ຄືໃນມື້ນີ້ເນາະ ຕາມການລາຍງານຈາກຊ່ອງຕ່າງໆ ທີ່ວ່າເຂົາລາຍງານເນາະ, ການສືບສາວມາແມ່ນເພິ່ນ ຮາຣູນເສຍຊີວິດຕັ້ງແຕ່ວັນທີ 14 ເນາະ, ເພາະວ່າຖືວ່າຊັດເຈນ ແລ້ວກໍແນ່ນອນແລ້ວ. ນີ້ຖືວ່າເປັນເລື່ອງທີ່ວ່າສະເທືອນໃຈສຸດໆສຳລັບເຮົາເນາະ. ບ່າວໄຊວ່າເພິ່ນບໍ່ຄວນຈາກໄປໄວປານນີ້ເນາະ, ເພິ່ນໜ້າຊິສ້າງຄວາມສຳເລັດໃຫ້ເຮົາເຫັນໃນຫຼາຍໆຢ່າງ. ແຕ່ວ່າສຳລັບບ່າວໄຊຄິດເນາະ ເພິ່ນນີ້ກໍຖືວ່າສ້າງຄວາມສຳເລັດໃຫ້ເຮົາເບິ່ງ ເຮົາເຫັນຫຼາຍຢ່າງແລ້ວ. ບ່າວໄຊບໍ່ເຄີຍເຫັນ ກໍໄດ້ເຫັນຕອນທີ່ວ່າເພິ່ນໄປໂບກລົດ ເພິ່ນໄປກັບໝູ່ເພິ່ນເນາະ, ຄົນທີ່ວ່າຊື່ແຫຼມນະເນາະ, ຊື່ແຫຼມເນາະ, ຄົນຕ່າງປະເທດເນາະ ທີ່ວ່າເປັນເພື່ອນເພິ່ນນະພີ່ນ້ອງ ທີ່ວ່າເພິ່ນໄປນຳກັນເນາະ. ຜູ້ນີ້ກໍເປັນຄືກັນກັບບໍດີກາດ ເປັນເພື່ອນທີ່ວ່າເພື່ອນສະໜິດເພິ່ນເນາະ ທີ່ວ່າເພິ່ນເດີນທາງແລ້ວກໍໄປພໍ້ກັນ ເປັນເພື່ອນສະໜິດເພິ່ນ. ກໍຄືເພິ່ນເປັນຄົນທີ່ວ່າ ລາວເຄີຍເວົ້າຢູ່ໃນຄລິບວ່າ ແຫຼມເປັນຄົນທີ່ວ່າບໍ່ເອົາລັດເອົາປຽບລາວນະ. ເວລານອນກໍນອນຢູ່ໂຊຟາ ໃຫ້ຮາຣູນນອນເທິງຕຽງ. ເວລາທີ່ວ່າໄປເນາະ ນັ່ງລົດກໍນັ່ງຢູ່ນອກກະບະ ໃຫ້ຮາຣູນນັ່ງໃນວ່າຊະ ໃຫ້ຄວາມສະດວກສະບາຍ. ນັ້ນກໍຄືເພື່ອນຂອງລາວທີ່ວ່າຮ່ວມເດີນທາງນຳກັນເນາະ. ແຕ່ວ່າການຈາກກັນຄັ້ງນີ້ກໍໂດຍທີ່ວ່າບໍ່ໄດ້ລ່ຳລາກັນຈັກຄຳເລີຍພີ່ນ້ອງເອີຍ. ບ່າວໄຊເຫັນພາບນີ້ແລ້ວເນາະ ກໍຮູ້ສຶກເສຍໃຈແຮງວ່າຊັ້ນຊະ ກັບເຫດການທີ່ວ່າເກີດຂຶ້ນກັບນ້ອງຮາຣູນ ໂຊໂຣ ເນາະ ພີ່ນ້ອງເນາະ. ພີ່ນ້ອງມີຄວາມຄິດເຫັນແນວໃດເນາະ ແລ້ວກໍລໍຕິດຕາມຕອນຕໍ່ໄປວ່າເຂົາຊິແຈ້ງການມາຈັ່ງໃດເນາະ ແລ້ວກໍຊິນຳຮ່າງນ້ອງຮາຣູນກັບມາໄທໄດ້ຕອນໃດ. ກັບມາໄທໄດ້ຕອນໃດເນາະ. ຖ້າວ່າກັບມາໄທໄດ້ເນາະ ເຮົາກໍຊິຮູ້ສຶກດີໃຈເນາະ ເຖິງວ່າເພິ່ນຊິຈາກເຮົາໄປໃນທຣິບເທື່ອນີ້ ໃນການທ່ອງທ່ຽວເທື່ອນີ້ ໂດຍທີ່ວ່າບໍ່ມີວັນຫວນກັບຄືນມາກໍຕາມ ແຕ່ວ່າເຮົາກໍພາວະນາເນາະ ຂໍໃຫ້ໄດ້ນຳຮ່າງກາຍຂອງເພິ່ນເນາະ ນຳຮ່າງກາຍທີ່ວ່າບໍ່ມີວິນຍານກັບມາປະເທດໄທໃຫ້ໄວທີ່ສຸດເນາະ. ພີ່ນ້ອງທາງຝັ່ງລາວ ຄືກັບບ່າວໄຊກໍຂໍເປັນກຳລັງໃຈອີກສ່ວນໜຶ່ງເນາະພີ່ນ້ອງເນາະ. ແລ້ວກໍພີ່ນ້ອງທີ່ວ່າເບິ່ງເນາະພີ່ນ້ອງເນາະ ພີ່ນ້ອງມີຄວາມຄິດແນວໃດກໍຄອມເມັນໃຕ້ຄອມເມັນໄດ້ເນາະ. ກໍຂໍໃຫ້ດວງວິນຍານຂອງຮາຣູນ ໂຊໂລ ໄປສູ່ສຸຄະຕິໂລກສະຫວັນເດີ. ເທວະດາຍ່ອມຮັກສາ ເທວະດາຍ່ອມຄຸ້ມຄອງ. ເຖິງວ່າເພິ່ນຊິຈາກເຮົາໄປໄວ ແຕ່ວ່າເພິ່ນກໍໄປພົບພູມທີ່ດີແນ່ນອນ ສຳລັບບ່າວໄຊຄິດເນາະພີ່ນ້ອງເນາະ.